ສະບາຍດີ. ນີ້ເດ້ ໂຕນີ້ນະ. ດຽວນີ້ກໍ 4 ໂມງຕອນສວຍ. ອັນນີ້ຊິເອີ້ນເຮັດດີເອີ້ນໃສ່ ມາຫາແອມມາ. ເດ້ ນັ່ງໂຄໂລຢູ່ນັ້ນ. ແມ່ເຈົ້າໄປໃສ? ໂອ້ ອາຊັນ ຂອບໃຈຊັນ. ໂອ້ຍ ມື້ນີ້ກໍໄດ້ອອກມານຳອ້າຍລັດໃຈດີ ມາຈາກ ສະບາຍດີເຈົ້າ. ມາຈາກເມືອງເຟຣສໂນ ຄາລິຟໍເນຍ. ໂອ້ ແລ້ວກໍອ້າຍມາ ມາຈາກ ຟລໍຣິດາ. ຟລໍຣິດາ. ວ້າວ ເມືອງແທມປາ. ບໍ່ເວົ້າຄ່ອຍໆອີກ ຢ້ານໝູ່ຮູ້. ໂອ້ ໂອ້ ງາມໄດ໋ເມືອງແທມປານະ. ປາດຕິໂທ ສຸດຍອດ. ຟລໍຣິດາກະ ຄັນຊິເວົ້າລະ ອາກາດກະດີ ແລ້ວກະມີຄົບໝົດນະ ໝາກໄມ້ເນາະ. ກະຢາກຄ້າຍໆຄືກັບປະເທດລາວ. ແລ້ວບັດນີ້ອ້າຍມານີ້ຢູ່ຟລໍຣິດາຈັກປີ? ໂອ້ ໄປໄດ້ 40-50 ປີແລ້ວ. ໂອ້ 40-50 ປີ. ເອີ 40 ໄດ້ຂາຍນີ້ເດ້ ໂທບອກ. ດິນຊື່ໆ. ຫັ້ນແຫຼະ ດິນຫັ້ນແຫຼະ ເຂົາຂາຍເທົ່າໃດແຖວນີ້? ກໍບໍ່ ຈັກໜ້ອຍກໍເຫັນເຂົາຕິດປະກາດໄວ້. ນີ້ເມື່ອກີ້ຫັ້ນ ໂຕເຈົ້າວ່າຫັ້ນຢູ່ໃສ 25 ລ້ານ? ເອີ ຕອນນີ້ທາງນັ້ນນີ້ ຄຽມທາງໃຫຍ່ນີ້ຫວາ? ເອີ ແມ່ນ ໃກ້ນີ້ ອັນລ້ຽວຂວາລົງນີ້ເດີ. ຊິພາກັນຂີ່ລົດເລາະ. ລົດເຈົ້າບໍ່ໄດ້ສຸ ບໍ່ໄດ້ຕ່ຳປານໃດຕິ? ຂອງຂ້ອຍຕ່ຳແລ້ວກໍບໍ່ມາທາງນີ້ ມາທາງນີ້ບໍ່ໄດ້. ໃສ? ລົງນີ້ຫວາ? ເອີ ລົງນີ້ເລີຍ ໄປທາງແດງ. ອ້າວ ເຮົາຄືບໍ່ໄປພຸ້ນ? ບໍ່ ມັນ ໄດ້ປ້າຍ ໄດ້ປ້າຍຂາຍດິນນັ້ນເດ້. ເອີ ບໍ່ ຢາກຮູ້ວ່າຕອນ ໂອ້ ຄັນຂາຍຢູ່ໃນນີ້ບໍ່ສົນໃຈ ແຕ່ສົນໃຈແຕ່ຢູ່ຄຽມທາງຢາງນີ້ນະ. ຄຽມທາງນີ້ເນາະ. ເຈົ້າວ່າບ່ອນຂາຍຢູ່ໃນນີ້ຫວາ? ເອີ ໂອ້ ບ່ອນໃນ ໂຕນີ້ເຮົາຊິໄປໄດ້ນີ້ຫັ້ນນະ ເຮົາຊິໄປນ້ຳຊ່ວງຫັ້ນແຫຼະ ໄປເລີຍ. ບໍ່ ເບິ່ງດິນຫັ້ນນະ ຢູ່ໃສດິນຊິຂາຍ? ເອົາ ບໍ່ ຢູ່ທາງໃນພຸ້ນແຫຼະ ດິນຫັ້ນ. ໃສ? ພຸ້ນແຫຼະ ເຂົ້າໄປໃນພຸ້ນ. ເອົາ ຄືເຫັນປ້າຍຢູ່ນີ້ ໄປໃສວະ? ເດ້ ປ້າຍນີ້ ປ້າຍ ເຫັນໂຕໜຶ່ງຢູ່ນອກຫັ້ນນະ ປ້າຍນະ. ອີ່ຫຼີຫວາ? ຢາກຮູ້ວ່າຂາຍເທົ່າໃດ ຈັ່ງໃດ? ຕົວກ່ອນຢູ່ນີ້ນີ້ກໍມີ. ເດ້ໆ ຕິດຢູ່ເດ້. ໃສຕົວນີ້? ແມ່ນ ນີ້ເດ້ ນີ້ຫວາ? ເອີ ນີ້ເດ້. ແຕ່ວ່າມັນ ເທົ່າໃດ? ເດ້ ກໍມີເບີໂທຢູ່ນີ້. ໂອ້ ເຂົາຍ້າຍ ເຂົ້າໄປໃນຍັງມີອີກສອງສາມຕອນ ເຂົ້າໃນພຸ້ນນະ. ທາງໃນມັນບໍ່ເປັນຕາເອົາ ທາງໃນ. ອີ່ຫຼີຫັ້ນ. ເອີ ຢາກໄດ້ອັນແຖວທາງ ຄຽມທາງນີ້ແຫຼະ. ພາກັນ ໂທປ້າຍໂຕເມື່ອກີ້ກ່ອນ. ນີ້ໆ ນັ້ນມັນໂຄ້ງນີ້ ຂ້ອຍເຫັນຢູ່ ເຂົາອອກແລ້ວວ່າ. ນີ້ໆ ມີປ້າຍເມື່ອກີ້ຢູ່ໃສ? ເອີ ເອີ ນັ້ນກວ່ານັ້ນນີ້ແຫຼະ ຂ້ອຍເຫັນຢູ່ໂຕໜຶ່ງອີກນະ ຄືເຂົາຂາຍແລ້ວ ເຂົາດຶງອອກຈາກນັ້ນເນາະ. ເຂົາໄຖຢູ່ນີ້ຕິ ງາມໆຢູ່ຕິນີ້. ເອີ ປູກມັນ ໂຕນີ້ຟາມໄກ່ ຟາມໝູຊາຍ. ພາກັນຂີ່ລົດເລາະເບິ່ງດິນ. ດິນລາຄາຖືກ. ລາຄາຖືກວ່າຊັ້ນ. ຂ້າງຊ້າຍບໍ່ມີຫວາ? ປ້າຍຫຍັງຊະ? ຟາມໄກ່ເນາະ ບໍ່ມີ. ຢ້ານເຂົາຂາຍແລ້ວເຂົາເອົາອອກແລ້ວນີ້. ບໍ່ເຫັນນະ. ເດ້ ປ້າຍຕິດນີ້ເດ້. ເອີ ເດ້ ຈະເປັນຕົວນັ້ນ ໄປເງືອງເບິ່ງດູຫັ້ນ. ເອີ ເຂົ້າໄປໃກ້ໆ ໄປເງືອງເບິ່ງດູ ຜານັ້ນເນາະ. ນີ້ເປັນຜາຕົວນັ້ນບໍ່ຈັກ. ນັ້ນຜາຕົວນັ້ນປົກລົງຫັ້ນເນາະ. ອັນໂຕເຈົ້າເວົ້າຫັ້ນມັນຢູ່ໃນຊອຍບໍ່? ບໍ່ ມັນກໍຢູ່ປາຍທາງວັນນີ້ແຫຼະ. ບໍ່ແມ່ນຕົວນັ້ນບໍ່ ໂຕຍ່າງລົງ. ດຽວຂ້ອຍຊິລົງໄປ ເອົາຂີ້ຝຸ່ນອອກກ່ອນ. ຂີ້ຝຸ່ນ ຝຸ່ນເຍອະ. ບໍ່ ມັນມີຕົວໜຶ່ງຢູ່ໃນນີ້ ຢ້ານເຂົາຂາຍເບິດແລ້ວບໍ່ຈັກ ກໍບໍ່ໄດ້ມາດົນ. ເພິ່ນວ່າຈັ່ງໃດ? 25 ລ້ານກີບຕໍ່ຕອນ. 25 ລ້ານກີບຕໍ່ຕອນ. ຕອນໜຶ່ງໃຫຍ່ເທົ່າໃດບັດນີ້? ຫ້າ ຫ້າ ສີ່ ຖາມເພິ່ນເບິ່ງ. ສາມ ເອົາໄວ້ສຳລັບເຮັດປູກຜັກປູກໝາກໄມ້ຄັກເດ້ນີ້ເນາະ. ເອີ ແມ່ນບໍ່ 25 ລ້ານຫັ້ນ? ແມ່ນ. ມັນແມ່ນດິນຈັດສັນບໍ່? ນີ້ໄດ້ບໍ່? ດິນຈັດສັນບໍ່ ຫຼືນີ້? ຈັກແມ່ນຢູ່ນີ້ບໍ່ບຸລະ? ຢ້ານບໍ່ແມ່ນ. ເຂົາມາຕິດໄວ້ລ້າໆ ມັນບໍ່ແມ່ນດິນຕອນນີ້. ຫ່າງທາງຢາງ 250 ແມັດນີ້ ມັນບໍ່ແມ່ນດິນຕອນນີ້. ໄປ ເຂົ້າໄປພຸ້ນຫວາ? ເອີ ຢູ່ໃນພຸ້ນ. ໄປໄດ. ຮົາເຫັນຢູ່ ມັນເປັນອັນນັ້ນລົງມາເລີຍ ດິນຈັກສັນນະ ມັນເປັນແຖວລົງມາເລີຍຫັ້ນ. ອັນນີ້ມັນຍັງມີອັນດຽວໜຶ່ງ. ອັນນີ້ຢູ່ໃນພຸ້ນນີ້ 250 ແມັດເຂົ້າໄປ. ບໍ່ມີໃຜຮັບເນາະ. 25 ລ້ານຕໍ່ຕອນ. ຕອນນີ້ ອັນໝາຍຄວາມວ່າຈັ່ງໃດຕອນ? ຍັງວ່າຢາກຮູ້ໃຫຍ່ສ່ຳໃດຕອນ. ຕອນນະບໍ? ຈັກ 20 ຄູນ 20 ເຂົາເອີ້ນຕອນຄືກັນເດ້. ບໍ່ຮູ້ແຫຼະ. 15 ຄູນ 20 ເຂົາວ່າຕອນຄືກັນ. ຈັກກໍເຂົາຕີ ສະບາຍດີ. ສະບາຍດີ. ອັນນະ ເຫັນປ້າຍຂາຍດິນ 25 ລ້ານຕໍ່ຕອນຫັ້ນ ແມ່ນອ້າຍໂທຖືກບໍ່? ໂອ້ ຖືກໆໆ. ເອົາໄປພຸ້ນຫວາ? ລ້ຽວລົງ. ອັນນະ ຕອນໜຶ່ງຫັ້ນໃຫຍ່ເທົ່າໃດ? ຄູນເທົ່າໃດ? 10 ຄູນ 20. 10 ຄູນ 20. ຮະ? ຍັງບໍ່ທັນຮອດ. ຢູ່ນາທອນນີ້ແປະ ເຈົ້າປ້າຍແປະທາງດຳເດ້ ແປະ. ໂອ້ ຢູ່ນາທອນ ມັນເບິດແລ້ວນະເດ້ ດິນມັນເບິດແລ້ວ. ໂອ້ ໝົດແລ້ວເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ໂອເຄ ຈະມີບ່ອນໃໝ່ອີກຊັ້ນບໍ? ບໍ່ມີແລ້ວ ທາງນາກຸງນີ້. ນາຫຸ່ມ ນາຫຸ່ມເນາະ. ທາງໂຊນນັ້ນບໍ່ທັນມີເທື່ອ. ຍັງບໍ່ມີ. ເຈົ້າ ເຈົ້າ. ໂອເຄ. ໂອ້ 25 ລ້ານນີ້ 10 ຄູນ 20 ເນາະ. 10 ຄູນ 20 ແມັດ. ທາງໜ້ານີ້ມີ ທາງໜ້ານີ້ເທົ່າໃດກໍປະມານ 30 ລ້ານວ່າ ທາງໜ້າເຮົາໄປນີ້ມັນທາງຢູ່ໃນແມ່ນບໍ່? ໃນທີ່ບໍ່ເອົາແຫຼະ. ເປັນຂີ້ຕົມໄດ້ຍາມນີ້. ຄັນແມ່ນລົດໂພໄປໂພໄຄແນ່ເນາະ ແລ່ນຢູ່ນີ້. ໂອ້ ແລ້ວ ແຕ່ລົດຂ້ອຍຍັງບໍ່ໄດ້ທ່ຽວນີ້ຈັກເທື່ອໃດ໋. ຜີຊິຫຼອກລະມາພີ່ກາງຄືນ. ມັນບໍ່ມີໄຟຟ້າ. ໃຜຊິມາຫານີ້ນະ. ນ້ອງອ້ອຍກໍບໍ່ມາຢູ່ນຳອ້າຍເດ້ນີ້. ອັນນີ້ຊິເປັນແບບປ່າເນາະ. ສຳລັບຄົນມັກຢູ່ນອກທຳມະຊາດນີ້ຄັກເດ້ນີ້. ແບບປ່າດົງໃຫຍ່ເລີຍແຕ່ກ່ອນ. ມີແຕ່ເສືອກັບຊ້າງ. ໃຫ້ຈື່ມຽດ ບັດນີ້ດິນຊິຖືກ. ຖືກໄປປຸກແລ້ວບໍ່ໃຫ້ມາຢູ່ນຳ ລາວເຊັງ. ບັດນີ້ເຈົ້າເບິ່ງລາວເປັນແບບຢ່າງນີ້ນະ. ລາວ ມີແຕ່ປ່າຢາງເດ້. ລາວຊື້ໄດ້ຖືກໆ ດິນຫັ້ນ ລາວກໍມາປຸກຢູ່ ແລ້ວກໍຢູ່ບໍ່ໄດ້ບັດນີ້. ເຮົາວ່າມັນຊິມ່ວນໃນຄວາມຄິດຫັ້ນເນາະ. ມັນຮອດບໍ່ມ່ວນ. ແຕ່ວ່າບ້ານຫຼັງນັ້ນເຈົ້າຊື້ແຕ່ດິນຊື່ໆເນາະ. ນັ້ນດິນຊື່ໆ ນີ້ເດ້ ໂຕນີ້ 30 ລ້ານນີ້ ໂຕນີ້ 30 ລ້ານບໍ່ ຫຼືວ່າໃດ? ມີ 1 ລ້ານ ໄດ້ເຮືອນເລີຍບັດນີ້ 30 ແມ່ນບໍ່ໂຕນີ້? ມີເງິນພຽງ 1 ລ້ານກີບ ເປັນເຈົ້າຂອງ. ທັງໝົດມັນ 30 ລ້ານບໍ່? ໃຊ່ ທີ່ເພິ່ນຂຽນໄວ້. ໂອ້ ອັນນີ້ຊິເປັນ ເຂົາເຈົ້າຊິມາປຸກເຮືອນແນ່ເນາະ ແຖວນີ້ເນາະ. ດິນຈັດສັນຄືກັນແຫຼະ. ດິນຈັດສັນ. ແມ່ນລະ ໂຕນີ້ຫັ້ນ 30 ລ້ານນະ ໂຕນີ້ເຂົາເວົ້າຢູ່ 30 ລ້ານ. ໄດ້ ມີເງິນລ້ານໜຶ່ງກໍເຂົ້າມາຢູ່ໄດ້ ປຸກເຮືອນໄດ້. 30 ລ້ານຕອນໜຶ່ງເນາະ. ແລ້ວມັນບໍ່ມີໃຜມາຢູ່ນຳຕິ ເມຍກໍຊິປະ ເມຍກໍບໍ່ຢາກຢູ່ນຳ. ເຮົາບໍ່ຢາກຢູ່ແລ້ວ ຂີ້ຝຸ່ນໄງ່ຢູ່ຊີ້ເນາະ. ຕ້ອງເປັນຄົນພື້ນຖານ. ແມ່ນລະ ຄົນບ້ານນອກບ້ານນາເນາະ ບໍ່ແມ່ນບ້ານນອກບ້ານນາ ບໍ່ຢາກຢູ່ເດ້. ໂອ້ ເພິ່ນກໍມີຕົ້ນຢາງ. ມີແຕ່ສວນຢາງມາແຖວນີ້. ສວນຢາງ. ຂ້ອຍເອົາ ສ່ວນຫຼາຍຂ້ອຍເອົາລົດຈັກມາທາງນີ້ລະ ມັນຊື່ເດ້. ເຮົາຊິຊອດບ່ອນເຮົາໄປ ນ້ຳຫຸງ ນ້ຳຊວງ. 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 ນີ້ທາງນີ້ມີຟາມໝູຟາມໄກ່ຄັກ. ໂອ້ ເໝັນ ຊິຢູ່ ເໝັນຂີ້ນະ. ເທິງຢາງພ້ອມເລີຍ ຢາງຢູ່ ຢາງກໍເໝັນອີກ. ມັນກໍແນວເໝັນໆ ອັນເພາະວ່າເຂົາ ຢູ່ບໍ່ໄດ້ໂຈ້. ຮະ? ມັນຢູ່ໃກ້ບ່ອນໝູບໍ່ໄດ້ ເໝັນ. ຕົ້ນຢາງມັນເໝັນຊັ້ນບໍ? ອັນນີ້ກໍໂຄດເໝັນພຸ້ນແຫຼະ. ໂອ້ ເຮົາບໍ່ໄດ້ຮູ້ນັ້ນນະ. ໂອ້ ລົດຢາງອັນນີ້ຂີ່ກາຍເຮືອນໄປແລ້ວ. ລົດຢາງມັນ ຕາຍ ລົດ ອາທິດໜຶ່ງມັນມາເອົາເທື່ອໜຶ່ງເລີຍຢູ່ນີ້. ໂອ້ ໂຄດເໝັນ. ໂອ້ ໂຈ້ບໍ່ຮູ້ເລື່ອງນີ້. ບໍ່ຮູ້ແລ້ວເຮົາ. ໂອ້ໂທ້ ຂີ່ລົດກາຍໄປແລ້ວຮູ້ໂລດນະ. ໂອ້ ນອນຢູ່ໃນຫ້ອງ ນີ້ເດ້ ທາງຫຼັງນີ້ ຂ້າງໆນີ້ ເຂົາລ້ຽງຟາມງົວຟາມ. ໂອ້ ຊິເປັນສວນ ຄັກຢູ່ ສວນຢາງ ຄັກຢູ່ ຕົ້ນຢາງ ຢູ່ ມີລູກມີເມຍເນາະ. ຈັ່ງຊີ້ຄັກນີ້. ມີ ອັນນີ້ຫວາອ່າງນ້ຳທີ່ເຈົ້າວ່າ? ຍັງບໍ່ທັນຮອດ. ຍັງບໍ່ຮອດເນາະ. ຍັງໄກຢູ່ ໄກເຕີບ. ໂອ້ ເຈົ້າກໍເຫງົາໄດ້ຢູ່ນອກນີ້ຄົນດຽວເນາະ. ກໍໄປຕະຫຼາດ ຍັງ ຂ້ອຍກໍມາທາງນີ້ແຫຼະ. ມາພີ້. ມາພີ້. ປ້າ ຊິໄປຕະຫຼາດນະ. ມັນໄປໄດ້ສອງເສັ້ນເດ້ ອອກທາງອັນ ອ່າງນ້ຳຫຸມກໍໄດ້ອີກ. ຂີ່ຖອຍຫຼັງເຮືອນເຈົ້າໄປ ຄືມີເຫັນມີຕະຫຼາດໝາກໝອກໝາກໄມ້ຫັ້ນເດ້. ທາງໄປທາງພຸ້ນກໍມີອີກ. ເຈົ້າບໍ່ໄປຊື້ຢູ່ພຸ້ນຫວາ? ບໍ່ ພຸ້ນ ແຕ່ຫົນທາງຍ່າງບ່ອນເຈົ້າແວ່ ເຈົ້າວ່າລ້ຽວຊ້າຍຫັ້ນນະ ຢູ່ພຸ້ນນະ ອັນບ່ອນຕະຫຼາດຂາຍອາຫານຫັ້ນນີ້. ໄກຫວາ ຈາກບ້ານເຈົ້າໄປຕະຫຼາດ? ພຸ້ນແຫຼະ ບ່ອນທາງອັນເຈົ້າວ່າລ້ຽວຊ້າຍ ທາງອັນໄຮເວພຸ້ນນະ ໄຮເວໃຫຍ່ພຸ້ນແຫຼະ ເຂົ້າມາແຕ່ພຸ້ນແຫຼະ ຕະຫຼາດຢູ່ພຸ້ນນະ ຕະຫຼາດໃຫຍ່ຕະຫຼາດນ້ອຍຢູ່ພຸ້ນ. ໄກເຕີບເນາະ. ດຽວນີ້ມີແຕ່ນັ້ນທີ່ ມີແຕ່ໝາກໄມ້ ໄມ້ ໄມ້. ເອີ ຈະໄປຕະຫຼາດໄກເນາະ ຈະໄດ້ມາຜ່ານນີ້ເນາະ. ມັນເຮົາຂີ່ລົດຈັກຄື ໂອ້ຍ ໂອ້ ມັນແມ່ນຫຍັງ ບຳ ໂອ້ ບໍ່ເຫັນ. ຂີ່ລົດຈັກ. ໂອ້ ມາຢູ່ລະເຫງົາເນາະຜູ້ກ່ຽວ. ນີ້ໆ ມີນ້ຳງາມອີກລະ. ເອີ ນີ້ແຫຼະ ຢູ່ແບບທຳມະຊາດ. ງາມແທ້. ມາຮອດແລ້ວເນາະ ນ້ຳອັນນ່າ ຊ່ວງ ນ້ຳຊ່ວງ. ເອົາຊ່ວງແຫຼ່ງທ່ອງທ່ຽວແຫຼະ ມີຕູບ ຄືວັງວຽງສອງນີ້. ເອີ ແມ່ນແຫຼະ ລັດມາຈັກເທື່ອແລ້ວເຈົ້າ? ມາເທື່ອໜຶ່ງຫວາ? ເອີ ມາຫຼາຍເທື່ອແລ້ວ. ເອີ ພາຜູ້ສາວມາແລ້ວ. ເອີ ຄັນຍາມທຳມະດາເຂົາກໍກິນຢູ່ເທິງພີ້ແມ່ນບໍ່? ກິນຢູ່ຫັ້ນແຫຼະ ຕູບຢູ່ຫັ້ນແຫຼະ ກິນຢູ່ຫັ້ນ. ຍາມນີ້ເຂົາກໍລົງໄປເຮັດຢູ່ຫັ້ນ. ນ້ຳຊ່ວງເພິ່ນວ່າ. ໂອ້ຍ ຢາກກ້ອຍກຸ້ງ ມາພາຜູ້ສາວໄປເອົາກຸ້ງມາກ້ອຍນະ ສອນເອົາ. ເຮົາຊິລ້ຽວໃສ? ລ້ຽວຂວາເລີຍ. ລ້ຽວຂວາຂຶ້ນໄປບ້ານລາວຫວາ? ເອີ ໄປບ້ານ ເລາະຫ້ອງນ້ຳມັນ ອັນເຮົາອາບຫັ້ນແຫຼະ. ໄປບ້ານຜູ້ໃດນີ້? ໄປບ້ານນັ້ນສາວອັນນັ້ນ. ເວົ້າຄ່ອຍໆ ສາວຄ່ອຍ. ເປັນຫຍັງເຈົ້າຄືບາງບາດເຈົ້າເວົ້າຄ່ອຍໆ? ບາງບາດ ດຽວມັນຢາກແຫບຄໍວ່າໜຶ່ງນະ. ບໍ່ ໂອ້ ໂອເຄ ເອີ ຄືວ່ານ້ຳລາຍບໍ່ຕາມປົກກະຕິ. ຄືວ່າມີຄວາມລັບຊັ້ນເນາະ. ມັນແທ້ນ້ຳລາຍ ແລ້ວຄໍແຫ້ງ ຄ່ອຍໄປເອງ. ນຶກວ່າຈະມີຄວາມລັບຫຍັງຊັ້ນດອກ. ຕັ້ງແທ້ນ້ຳລາຍຄາຄໍເນາະ. ນ້ຳລາຍຄາຄໍ ຕັດອອກເລີຍ ຕັດອອກເລີຍ. ນີ້ລະຂົວນ້ຳຊ່ວງ. ໂອ້ ນ້ຳແຫ້ງເບິດນີ້. ເຮົາມາຕອນນັ້ນຊິຂຶ້ນບ້ານເກີນນັ້ນເດ້ ແມ່ນບໍ່? ຂ້ອຍຈື່ໄດ້ຢູ່. ເຮົາໄປຈັ່ງໃດ? ລ້ຽວຊ້າຍຂວາ? ຊື່ເລີຍ ຊື່ເລີຍ ຊື່ເລີຍ. ເອີ ຊື່ລະລ້ຽວຊ້າຍ. ເອີ ເຮົາຈື່ໄດ້ຢູ່. ເຄີຍມາເທື່ອໜຶ່ງຢູ່. ເຄີຍມານັ້ນນະ. ເລາະນ້ຳໄປເລີຍເດ້. ມາບຸນອັນນັ້ນຫັ້ນເດ້ ບຸນຫຍັງເກາະ? ເລາະນ້ຳ ເຮົາມາກ່ອນເຮົາຊິຂຶ້ນບ້ານເກີນຫັ້ນເດ້. ຈື່ບໍ່? ເອີ ລ້ຽວຊ້າຍເລີຍ. ເອົາບຸນແລ້ວ ເຂົາກຳລັງຫ້າງກັນຫັ້ນນະ. ເອີ ເຂົາກຳລັງຫ້າງ. ນີ້ ນີ້ເຫັນບໍ່? ແລ້ວພວກເຮົາໄປນັ່ງກິນ ເອີ ນັ່ງກິນເບຍຢູ່. ເອີ ຕະຫຼາດ ເຮືອນຜູ້ສາວເຈົ້າຢູ່ພີ້ຫວາ? ເອີ ແມ່ນແຫຼະ ເລາະໄປຕາມນັ້ນ. ອັນນີ້ມັນຕ້ອງມີຜູ້ສາວຫຼາຍໄດ໋ໂຈ້ຢູ່ນີ້. ໂອ້ ຢ້ານອ້າຍລັດມາເປັນເຂີຍຢູ່ບ້ານນາທອນນີ້ເດ້. ເວົ້າບໍ່ໄດ້ເດີ. ຄັນຜູ້ສາວຜູ້ນີ້ຕ້ອນຮັບ ອັນໃກ້ໆເຮືອນລາວນະ ອຸ້ຍ ມ່ອນໄດ໋ ມ່ອນ. ເອົ້າ ເສີມໝົດທຸກຢ່າງ. ນີ້ເດ້ ບ່ອນຮ້ານມານັ່ງກິນຫັ້ນ ກໍຄືມານັ່ງຢູ່ນີ້ແຫຼະ. ເອີ ໄປອີກຫວາ? ເອີ ລ້ຽວຂວາໄປເລີຍ. ເອີ ນີ້ຈຸດນີ້ ເຮົາພາຜູ້ສາວມານັ່ງຫຼິ້ນນີ້. ເອີ ນີ້ແຫຼະ ນ້ຳໄຫຼສະບາຍ. ໂອ້ ເດັກນ້ອຍ. ເອີ ແລ່ນເລາະຕາມຮິມນ້ຳນີ້ ຢ່າໃຫ້ຕົກນ້ຳນະ. ເລາະໄປຕາມຮິມນ້ຳນີ້. ໂອ້ ນີ້ກໍຄັກເດ້ນີ້. ມາຄ່ຳ ມາຕາເວັນນີ້ກໍອາບນ້ຳ. ມັນມີນ້ຳເນາະ. ເອີ ມີນ້ຳລະງາມເດ້ ລອບກິນນ້ຳ. ບໍ່ ຍາວໆ ແມ່ນບ່ອນລ້ຽງໄກ່ແຫຼະ. ອັນນີ້ແມ່ນຫຍັງນີ້ນະ? ໂອ້ ພຸ້ນນະ ຍາວໆ ນີ້ແຫຼະ ໄກ່ ເຂົາລ້ຽງໄກ່ຢູ່. ລ້ຽງໄກ່ລ້ຽງປາ. ມັນກິນອັນຂີ້ມັນລົງໄປຫັ້ນກໍປາກິນ. ອັນນີ້ເດ້ແມ່ນຫຍັງ ເຮັດງາມແທ້ ຣີສອດ. ບໍ່ ຣີສອດລ້ຽງໄກ່. ເອີ ນີ້ໆ ບ່ອນລ້ຽງໄກ່ ຊ້າຍ ຊ້າຍເບື້ອງຂວາ. ພຸ້ນ ເຂົາເຮັດຂາຍນີ້ໄດ໋. ເປັນແບບໂຮງງານລ້ຽງໄກ່ເລີຍເນາະ. ຂີ້ມັນຕົກລົງມາແລ້ວກໍປາກິນ ກິນ ແລ້ວກໍຂາຍປາເປັນຜົນກຳໄລ. ໂອ້ ບໍ່ອຶດດອກ ແຖວນີ້ອຶດນ້ຳອຶດຫຍັງເນາະ. ເອີ ນ້ຳ ເຂົາກໍມັກເດ້ແຖວນີ້ ມັນແບບທຳມະຊາດເນາະ. ມັກແຫຼະແຖວນີ້ນີ້ ນ້ຳຫຼາຍໆນີ້. ອັນນີ້ເຮົາກໍຂອບໃຈອ້າຍມາເນາະ. ຂອບໃຈອ້າຍມາແລ້ວ ເຮົາໄດ້ມາເຫັນຍ້ອນລາວໄດ໋ນີ້. ກຳໄລຊີວິດ. ລາວຊວນມາ. ມັນງາມ. ເຮົາບໍ່ເຄີຍມາເຫັນອັນຈັ່ງຊີ້. ໂອ້ ຂາຍດິນພ້ອມເຮືອນ. ເອົາອີກ ຢູ່ທາງ ມັນກໍທາງຄັກເດ້ທາງ. ນີ້ກໍຂາຍ ຂີ້ຝຸ່ນ ນີ້ໆ ຕົວນີ້ກໍຂາຍນີ້. ມີຄົນຂາຍຫຼາຍ. ຈົດເອົາເລກໂທ ຖ່າຍໄວ້. ຄັນມີຜູ້ໜຶ່ງມາແລ້ວ ໝູ່ກໍຢາກມາຢູ່ນຳຄືກັນແຫຼະເນາະ ມັນແບບທຳມະຊາດ. ແມ່ນ ຢູ່ນອກນີ້ຄືແບບ ມັນບໍ່ເໝັນໃນນ້ຳນີ້ ຂອງນ້ຳມັນໄຫຼເດ້. ນ້ຳມັນໄຫຼ ຢູ່ກັບນ້ຳເນາະ ແລ້ວກໍມີທົ່ງໄຮ່ທົ່ງນາ ຄັກ. ນ້ຳມັນຕົກພຸ້ນເນາະ. ໂອ້ ເປັນ ປາເດ້ ເຂົາລ້ຽງປາຢູ່ລຸ່ມເລີຍເດ້ ປາໄປກິນຜັກຕົບເດ້ປາ ແມ່ນເບິດລະ ອັນໜອງປານະ ເຂົາເອີ້ນອະໄລນີ້ ເຂົາເອົາຜັກຕົບໃສ່ ໜອງຜັກຕົບ. ແຕ່ປາມັນມັກກິນນະ ຜັກຕົບມັນ ເຂົາມາລ້ຽງປາ ຢູ່ຂ້າງຊ້າຍຂ້າງຂວາ. ນີ້ ມື້ນີ້ກໍ ມີໄຮ່ມີນາ. ໂອ້ ນະ ທຳມະຊາດໂຄດງາມເນາະ. ເຂົາເກຳລັງຊິກ່ຽວເລື່ອງນະ ເຂົາເຮັດນາ. ມີໜອງດີແຖວນີ້ ໜອງເຍີະ. ມີທົ່ງນາ ແລ້ວກໍມີໜອງປາ. ເຮົາຊື້ກິນຢູ່ຕະຫຼາດຄູ່ມື້ນີ້ກໍມີແຕ່ຢູ່ພີ້ແຫຼະ ເຂົາເອົາໄປຂາຍຫັ້ນ. ພຸ້ນນະ ເຂົາເຈົ້າລ້ຽງປາອີກ. ປານ້ອຍ. ວ້າວ. ໂອ້ ຄັກໆ. ຢູ່ແບບຄັກນີ້ນະ. ມີນ້ຳຫຼາຍ. ໄດ້ກິນເຂົ້າໄຮ່ປະ. ເບິ່ງຊ້າຍເບິ່ງຂວາມີແຕ່ໜອງປາ. ໄດ້ກິນເຂົ້າໃໝ່ນີ້ ພັກຜ່ອນເດີ ມີເມຍມາຢູ່ນຳ ຄືເມຍກໍມີຄວາມສຸກ. ເຈົ້າເພິ່ນເຫງົາເນາະ ຢູ່ບ່ອນເຈົ້າ. ເຈົ້າມາຢູ່ໃກ້ຈັ່ງຊີ້ແມ່ຄັກນີ້. ມັນບໍ່ມີໝູ່ເດ້ ຂ້ອຍຫາມີແຕ່ລູກແຕ່ເມຍ. ມາຊິດເບັດກໍໄດ້ນີ້ເດ້. ຢາກມາຫຼິ້ນວັນນີ້ກໍໄດ້. ໜອງທຳມະຊາດ. ອັນເຮົາຢາກມາຫຼິ້ນວັນນີ້ກໍມາ ຄັນມີໝູ່. ໂອ້ຍ ມີໝູ່ແລ້ວຄືອາຍບັດນີ້. ເຈົ້າອາຍ. ເຈົ້າອາຍເດ້. ບໍ່ມີໝູ່ ເຈົ້າໂທຫາຂ້ອຍແມ້. ຂ້ອຍມາເປັນໝູ່ເຈົ້າໄດ໋. ເນາະ. ໝູ່ຕ່າງໄວເນາະເຮົາ. ຮອດແລ້ວເດ້ບ້ານເຂົານີ້. ຢູ່ໃສ? ຂຶ້ນໄປອີກໜ້ອຍໜຶ່ງແລ້ວກໍລ້ຽວ. ລ້ຽວຂວາ? ບໍ່ ລ້ຽວຊ້າຍ. ຊ້າຍຫວາ? ບໍ່ ພຸ້ນ ພຸ້ນ ຂຶ້ນຂວາໄປ. ຂຶ້ນຂວາໄປ. ໄປດິ ເຂົ້າມາເລີຍ. ໂອ້ ບໍລິເວນນີ້ກໍຊິມີບ້ານແບບນີ້ເນາະ ຢູ່ ອັນນີ້ເຂົາເຈົ້າເອີ້ນບ້ານຫຍັງເຮີ້ຍ? ບ້ານຫຍັງນີ້? ເບິ່ງ ບ້ານໂພນທອງ. ບ້ານໂພນທອງ. ພວກເຮົາກໍໄດ້ມາຮອດບ້ານໂພນທອງ. ຢູ່ໃສເຮືອນ? ສະບາຍດີ. ສະບາຍດີ. ນັ່ງນີ້ແຫຼະ ເຮືອນໃກ້ກັນ ຈຸເຈົ້າໄປຮູ້ກັນໄດ້ຈັ່ງໃດ? ເດ້ ລາວຮູ້ກັບອັນນັ້ນເດ້. ຄືວ່າຢູ່ໄກກັນເຕີບເດ້ຈຸເຈົ້ານີ້. ກັບອີກຄົນໜຶ່ງຫັ້ນ. ເດ້ ຜູ້ຫຼານສາວລາວຊິມາ. ເອົາ ລາວຫົວລາວຂາຍເຄື່ອງ. ຜູ້ນີ້ຜູ້ໜຶ່ງ ຜູ້ນັ້ນຜູ້ໜຶ່ງວ່າ ລາວບໍ່ວ່າງ ລາວວ່າລາວບໍ່ວ່າງ ລາວມາຫາ ຜູ້ບ່າວຫຼາຍໂພດ ຜູ້ນັ້ນ. ອັນລາວ ອັນນັ້ນວ່າລາວ ອັນເອົາຮູບນີ້ໄດ໋. ຜູ້ຮູບນັ້ນກໍເຈົ້າອັນນີ້ ຜູ້ຫຼານຫັ້ນເດ້ ຍັງນ້ອຍເດ້ ອັນນັ້ນຍັງ 10 ປາຍນີ້ເດ້. ໂອ້ ມາເຫັນໜ້າອີ່ໜວນນີ້ກໍຊັ້ນເນາະ. ເອົາ ເຮືອນຫຼັງໃດກັນແທ້? ທີ່ເຮືອນຫຼັງ ສອງຫຼັງເລີຍວ່າ ເຮືອນພີ່ນ້ອງ. ອັນນີ້ຄົນລະຄອບຄົວເນາະ ບ້ານ ໃນຊີວິດເດ້. ບໍ່ມີຄົນຢູ່. ເອົ້າ ໄປໃສກັນໝົດ? ອັນນັ້ນນ້ອງສາວໄປຢູ່ໃຕ້ພຸ້ນ. ແຕ່ວ່າບ້ານນີ້ສ່ວນຫຼາຍເປັນພີ່ນ້ອງກັນເບິດເນາະ. ອັນນີ້ ອັນນັ້ນແຫຼະ ເອື້ອຍນ້ອງໝົດແຖວນີ້ນະ. ພີ່ນ້ອງເບິດ. ຈັງຫວັດລິນ ຈັງຫວັດບໍ່ມີບ້ານເລີຍ. ວິດີໂອນີ້ພວກເຮົາກໍໄດ້ພາກັນຂີ່ລົດເລາະຫຼິ້ນ ເລາະເບິ່ງດິນຟອສຊິວ ມາເລື້ອຍໆບໍ່ລະ ແລ້ວກໍພາກັນໄດ້ມາແວ່ບ້ານໂພນທອງ ກໍຊິເປັນບ້ານໝູ່ຂອງອ້າຍມາ. ເຈົ້າກັບຜູ້ບ່າວນີ້ເນາະ. ຜູ້ບ່າວໄປຫາຊອກ ຊອກບ່ອນຫຼິ້ນ ຊອກບ່ອນຫຼິ້ນບ່ອນທ່ຽວ. ເຮົາກໍມີແຕ່ຜູ້ບ່າວເຮີມອັນນີ້. ໂອ້ ພວກເຮົາກໍຊິພາກັນນັ່ງຫຼິ້ນກິນນ້ຳ ພັກຜ່ອນຈັກໜ້ອຍເນາະ ແລ້ວກະຊິໄດ້ພາກັນອອກເດີນທາງຕໍ່. ໂອເຄ ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.